ແມ່ຊື່ຈັ່ງໃດແມ່? ຮະ? ລືມຊື່ຕົວເອງ. ໂອ້ ລືມຊື່ຕົວເອງ. ບໍ່ວ່າແມ່ຕູ້. ຊື່ເພິ່ນ ອາຕຸງເພິ່ນວ່າ ອາຕຸງເນາະ. ລືມຊື່ຕົວເອງ. ມາພີ່ນ້ອງເອີຍເນາະ ເປີດພາບມາບັດນີ້ກະຢູ່ທາງບ້ານນ້ອງຫວັດໃຈເພິ່ນ ພີ່ນ້ອງເອີຍເນາະ. ເອົາ ກ່ອນອື່ນກະສະບາຍດີ ແລະ ສະຫວັດດີເດີ FC ເບິດສູ່ຄູ່ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ກະຕ່າງປະເທດ ພີ່ນ້ອງ ມາພົບມາເຈີກັນເນາະ ກັບເຮົາຄືເກົ່າຄືເດີມ. ເພີ່ມເຕີມຄືມື້ນີ້ເຂົ້າມາທາງບ້ານນ້ອງຫວັດໃຈເພິ່ນ ພີ່ນ້ອງເອີຍເນາະ. ກະມາ ຮອບກ່ອນໆ ກໍມາຢູ່ກັບບ່າວບຸນສາລະວັນ ແຕ່ວ່າບໍ່ໄດ້ຖ່າຍເພິ່ນ ເພາະວ່າສາເຫດກະແບບວ່າສື່ສານກັນບໍ່ຄ່ອຍເຂົ້າໃຈປານໃດຫັ້ນນະພີ່ນ້ອງ ກໍເລີຍວ່າບໍ່ໄດ້ຖ່າຍນ້ອງເພິ່ນເນາະ. ຖ່າຍ ເວລາເຮົາຖາມນ້ອງເພິ່ນໄປ ເພິ່ນກະຕອບເຮົາບໍ່ໄດ້ຫັ້ນນະພີ່ນ້ອງເອີຍເນາະ ກໍເລີຍບໍ່ໄດ້ຖ່າຍເນາະ ກໍເລີຍເນາະ ມາຫານ້ອງໄຊເພິ່ນ ພີ່ນ້ອງເອີຍເນາະ. ມາຫານ້ອງໄຊ ກໍຖືກຈັງຫວະນ້ອງໄຊເພິ່ນມາຖ່າຍກັບພໍ່ເພິ່ນພໍດີເລີຍ ພີ່ນ້ອງເອີຍເນາະ. ກໍໄດ້ເຈີກັນກັບນ້ອງໄຊເພິ່ນເນາະ ກໍເລີຍໃຫ້ນ້ອງໄຊເພິ່ນເປັນລ່າມໃຫ້ ພີ່ນ້ອງເອີຍເນາະ. ນ້ອງໄຊເພິ່ນຈັບກ້ອງຢູ່ເນາະ. ເອົາ ດຽວເຂົ້າໄປພູດຄຸຍເນາະ ຫຼືວ່າໄປໂອ້ໄປລົມນຳທາງນ້ອງຫວັດໃຈກັບແມ່ເພິ່ນກ່ອນເນາະ. ໄປໄສໄປ ພີ່ນ້ອງເອີຍເນາະ ໄປ ຂຶ້ນໄປເທິງເຮືອນເພິ່ນພຸ້ນແຫຼະ. ມາເຈີກັບນ້ອງໄຊບາດນີ້ເນາະ. ສະບາຍດີເດີ. ໂດຍເນາະ. ເບິ່ງນີ້ ຫ້ວຍ ຂຶ້ນໄດ້ບໍ່ນີ້ນ້ອງໄຊ? ສະບາຍຮຽບຮ້ອຍ. ອໍ ຕົກ ຝົນຕົກແບບນີ້ແຮງແບບ ຄືຊິຢູ່ຍາກເນາະ ຄືຊິ ປໍ ຮົ່ວເບິດເລີຍນີ້ເນາະ. ໄປ ຂຶ້ນໄປໄສ. ໂອ້ ຊິບໍ່ອັນນັ້ນບໍ່? ຮັບຂ້ອຍເດີ. ໂອ້ ດີໆເດີ. ເບິ່ງບາດນີ້ ຂ້ອຍຊິຂຶ້ນແນວໃດບາດ. ແຕ່ເດີຍັງເນາະ ຂ້ອຍຊິ ໃສ່ຢ່າແຕ່ເດີ. ເອົາ ສະບາຍດີເດີ. ໂດຍ ສະບາຍດີ ສະບາຍດີຕູ້. ປໍ ແມ່ນຫຍັງມື້ກີ້ນີ້ ແມ່ນຫຍັງລັ່ນມື້ກີ້ນີ້ນະ? ນີ້ເກີບອັນນີ້. ເຮີ້ຍ ໂອ້ ໄປ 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 ເຂົ້າໄປໃນຜູ້ຊາຍ. ໃຫ້ນ້ອງໄຊເພິ່ນເຂົ້າໄປໃນ ພີ່ນ້ອງເອີຍເນາະ. ຂ້ອຍບໍ່ຂຶ້ນໄປນຳເດີ ຂ້ອຍບໍ່ຂຶ້ນໄປນຳເນາະ. ໃຫ້ນ້ອງໄຊເພິ່ນເອົາ ໜິບໆ ໃຫ້ຢູ່ໃກ້ໆກັນຫັ້ນແຫຼະເນາະ. ປໍໂທ້ ພີ່ນ້ອງເອີຍເນາະ. ສະບາຍດີ ສະບາຍດີອີກເທື່ອໜຶ່ງເດີເນາະ. ນ້ອງໄຊ ໃຈສະຫງັດ ຖ່າຍເພິ່ນໄປຮຽບຮ້ອຍແລ້ວເນາະ ເມື່ອກີ້ນີ້ເນາະ. ພໍຮູ້ຢູ່ນ້ອງຫວັດໃຈ ແຕ່ວ່າແມ່ຊື່ຈັ່ງໃດແມ່? ຮະ? ລືມຊື່ຕົວເອງ. ໂອ້ ລືມຊື່ຕົວເອງ. ບໍ່ວ່າແມ່ຕູ້. ຊື່ເພິ່ນ ອາຕຸງເພິ່ນວ່າ ອາຕຸງເນາະ. ລືມຊື່ຕົວເອງ. ຈັກປີແລ້ວອາຕຸງ? ຮະ? ໃຊ່ກໍບໍ່ເມື່ອຍ. ເອີ 10 ມາ 10 ປີ 10 ປີ 10 ປີບໍ່? ເອີ 10 ປີ ແທ້ບໍ່ 10 ປີນະ? ອໍ ພໍ່ຕູ້ 7 ປີ ອັນນີ້ແມ່ຕູ້ 10 ປີ 10 ປີນີ້ເນາະ. 10 ປີ ພີ່ນ້ອງເອີຍເນາະ. ຂ້ອຍຄິດວ່າລາວນີ້ປະມານ 50 ປາຍໆ ພີ່ນ້ອງເອີຍເນາະ ປະມານນັ້ນ ອາຍຸ. ໃຊ່ກໍມາກ່ອນແມ່ນະ. ອັນຊິເປີດມາ ປະມານ 6-7 ປີ ແຕ່ວ່າລູກລາວ. ໂອ້ ກົວ ກົວແລ້ວນ້ອງຫວັດໃຈເນາະ. ແມ່ບໍ່ຮູ້ ມີຜູ້ດຽວນີ້ບໍ່ລູກຊາຍນະ? ແມ່ ລູກເຈົ້າມີຜູ້ດຽວນີ້ບໍ່? ໄປໃສ ກ່ອນເມື່ອຍມານຳໆໄດ໋. ເອີ ນຳກະ ເອົາ ພີ່ນ້ອງກະເອົາເວົ້າແຮງແດ່ ເພາະວ່າແບບເພິ່ນກະຫູໜວກເນາະ ພີ່ນ້ອງກະບໍ່ແມ່ນຫາຍຄຽດເດີ. ໂດຍ ຫູເພິ່ນບໍ່ຄ່ອຍດີບໍ່ຊະ? ແມ່ນ ຫູໜວກ ແລ້ວກະ 50-50 ຫັ້ນນະ. ແບບວ່າໄດ້ຍິນແບບຄ່ອຍໆເນາະ. ຕ້ອງເວົ້າສຽງດັງແດ່ໜ້ອຍໜຶ່ງ ໂດຍ ພີ່ນ້ອງເອີຍເນາະ. ພໍດີແຫຼະເຮົາສຽງດັງ. ໂດຍ ຈັກໜ້ອຍວ່າ ອ້າວ ນ້ອງໄຊເປັນຫຍັງຄືຕ້ອງເວົ້າດັງໃສ່ລາວ ວ່າຊັ້ນເນາະ. ເນາະ ເຮົາ ອັນນ່າ ບໍ່ຕ້ອງກັງວົນເດີ ພີ່ນ້ອງ ຫູເພິ່ນຫູໜວກ ຖ້າເວົ້າຂໍໂທດຂໍອະໄພເດີ. ຂ້າງໃດ ຂ້າງໃດຫູບໍ່ໄດ້ຍິນນະ? ຢ່າແລະກະໂຕນເວີຍ ຕະບຸນສັກ. ເບິດເລີຍ. ສອງ. ເບິດສອງເລີຍເນາະ. ຄືເຮົາເວົ້ານີ້ເຈົ້າໄດ້ຍິນເຮົາຢູ່ບໍ່? ອັດໄລນີ້ມີສັກເດ້. ບໍ່ໄດ້ຍິນເລີຍເນາະ. ບໍ່ ບໍ່ໄດ້ຍິນ. ພີ່ນ້ອງເອີຍເນາະ. ພາກັນຢູ່ ບໍ່ໄດ້ຍິນແນ່ ແລ້ວ ກໍພາກັນຢູ່ເຮືອນສອງຄົນນີ້ເນາະ ກັບລູກຊາຍນີ້ເນາະ. ໃສ່ ຢ່າອັນດົງ ຢ່າບາລະນະນະກັບກ່ອນມັນມິນ. ໂດຍ. ອໍ ຈັກປີແລ້ວປູກເຮືອນຫຼັງນີ້? ເຊກະໝໍ ຈະເຍ ອາກີຕັດລົງ. ປະມານ 4 ປີ. 4 ປີ. ເມື່ອກ່ອນຢູ່ໃສ? ຈະຢູ່ກັບຜົວເຈົ້າບໍ່? ມວຍມາເອົາໄປແຫຼະ ມວຍອາກະກະຍະເມີຍ. ໂດຍ ຢູ່ກັບຜົວເພິ່ນ ແຕ່ເພິ່ນກັບ ຜົວຢູ່ບ້ານໃດຜົວລາວ? ກະຢາກມາວິນແຫຼະ. ກະຢາກເພິ່ນ ຜົວເພິ່ນ ຜົວເພິ່ນຢູ່ບ້ານອັນນ່າ ບ້ານແຈນ. ຮະ? ບ້ານແຈນ. ບ້ານແຈນ. ເຂົ້າທາງເມືອງນອງ. ໂອ້ ຢູ່ ແຕ່ຜົວເພິ່ນຕາຍແລ້ວ. ຜົວເພິ່ນເສຍແລ້ວແມ່ນບໍ່? ໂດຍ ເວົ້າແບບຕົງໆເລີຍພີ່ນ້ອງ. ໂດຍ. ບໍ່ອ້ອມຄ້ອມໄດ໋ນີ້. ກໍຄືລູກຄົນກົກລາວຢູ່ໃສຊະຕອນນີ້? ລາວ ອັນນີ້ກົກບໍ່ນີ້ນະ? ເອົ້າ ສະແດງວ່າມີຜູ້ດຽວນີ້ບໍ່? ລູກລາວແທ້ໆມີຜູ້ດຽວນີ້. ຜູ້ດຽວນີ້. ແລ້ວວ່າ ເອົ້າ ຄືຍັງບໍ່ໃຫຍ່ປານໃດ? ປົກກະຕິລູກຊິເຫັນແຕ່ລະຄົນນະ ຄືແບບເວລາໄປສຳພາດແຕ່ລະຄອບຄົວນະ ເຫັນລູກຫຼາຍ ແລ້ວກໍໃຫຍ່ໄວຫັ້ນນະ. ແຕ່ ແມ່ນເປັນນ້ອງຊາຍແປດ່ວນ ນີ້ ກອດເມື່ອຍມານຳໆ ແນ່ຕາ. ແນວກັດຍອງ ອັນກັດຍອງກໍແຫຼະເລີຍ. ເພິ່ນວ່າຜູ້ນີ້ລູກກົກສຸດ ແຕ່ອັນນ່າເພິ່ນດົນໃຫຍ່ ເພິ່ນວ່າໃຫຍ່ ນານໃຫຍ່. ໂດຍ ບໍ່ໃຫຍ່ ເພິ່ນວ່າລູກລະ. ເອົາຜົວຕອນເຖົ້າແລ້ວບໍ່ ຈັ່ງໄດ້ລູກຊ່ຳນີ້? ບໍ່ ນຳແມ່ກໍຢາກຕອນເຖົ້າບໍ່ ແມ່ເຮັດກ່ອນມາໃນ ບໍ່ ເພິ່ນໄດ້ລູກສາມຄົນແລ້ວ ແຕ່ໝົດຕາຍ. ໂອເຄ ເຂົ້າໃຈແລ້ວ. ຕາຍໝົດແລ້ວ. ເພິ່ນເສຍເບິດເນາະ. ໂດຍ ຍັງເຫຼືອແຕ່ເພິ່ນຜູ້ນີ້ເນາະ. ຍັງເຫຼືອແຕ່ນ້ອງວັດໃຈຜູ້ດຽວນີ້. ປັດຈຸບັນນີ້ ອັນນ່າ ແມ່ຕູ້ ໂອ້ ບໍ່ໄດ້ຍິນພີ່ນ້ອງ. ເພິ່ນເຮັດຢູ່ເຮັດກິນຢູ່ໃນນີ້ເລີຍບໍ່ ປັດຈຸບັນນີ້ນະ? ແບບວ່າ ອັນດັງຟືນດັງໄຟຫັ້ນນະ. ຢູ່ຕາລາງ. ຕາລາງບໍ່? ໂອ້ ໃສ ໂອ້ ໝ່ອງນີ້ບໍ່? ອໍ ອັນນີ້ບໍ່ໄຊ? ໂດຍ. ໝ່ອງນີ້ເລີຍເນາະ. ໂດຍ. ໂອ້ ພີ່ນ້ອງເອີຍເນາະ. ຄືຊິແມ່ນໝ່ອງນັ້ນ ເພິ່ນວ່າ. ເນາະ ເຮືອນນີ້ຊາວບ້ານບໍ່ເຮັດໃຫ້ ເຮືອນເພິ່ນນີ້? ໜ້າຕາອັນຍາດົງເລີຍ. ໝູ່ບ້ານນີ້ ຊາວບ້ານນີ້ ຊາວບ້ານຊ່ອຍກັນເຮັດເນາະ. ເວົ້າພາສາເປັນບໍ່? ພາສາລາວເປັນບໍ່ ບັກຫຼ້າ? ເປັນ. ຮະ? ບໍ່ເປັນ. ບໍ່ເປັນ. ເປັນຢູ່ໜ້ອຍໜຶ່ງ. ເປັນຢູ່ ແຕ່ວ່າບໍ່ຫຼາຍແມ່ນບໍ່? ອໍ ນ້າບ່າວເວົ້າໄປນີ້ຮູ້ເລື່ອງຢູ່ບໍ່? ບໍ່ຮູ້. ອາໄລ ໄມ່ດັງແທ້ ອາໄລຈຸເມື່ອຍ. ບໍ່ຮູ້ເລີຍ. ເຂົ້າໂຮງຮຽນຢູ່ບໍ່? ຫາ ມື້ໝົດຮຽນແຕ່ ເຂົ້າຢູ່. ຮະ? ເຂົ້າຢູ່. ເຂົ້າຫ້ອງໃດນະ? ປ.ໂທ ປ.1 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 ປ.2 ບໍ່ ບາດນີ້ ໃກ້ຊິຮອດນີ້. ເພິ່ນຄືບໍ່ຮູ້ຄວາມລາວປານໃດຊັ້ນເນາະ ເພິ່ນເຂົ້າໂຮງຮຽນເນາະ. ຫາກະເຂົ້າ ເຂົ້າກໍດົນໆເທື່ອໜຶ່ງນະ ເຂົ້າໂຮງຮຽນ ເຮົາເຄີຍເຂົ້າ. ອໍ ເຂົ້າບໍ່ຈັກນີ້ເນາະ. ອາທິດໜຶ່ງກໍມາເທື່ອໜຶ່ງ ບາງເທື່ອກໍບໍ່ໄດ້ມາ. ອາທິດໜຶ່ງໄປເທື່ອໜຶ່ງ ບໍ່ວ່າ ບາງເທື່ອກໍສອງເທື່ອ ສາມເທື່ອ ສ່ຳນີ້ແຫຼະ. ໂອ້ຍ ພີ່ນ້ອງເອີຍເນາະ. ເພາະວ່າເພິ່ນກໍເສຍຫຍ້າຫຍັງເຮັດຊ່ອຍແມ່ເດ້. ເຮັດໄຮ່ເຮັດສວນບໍ່? ໂດຍ. ລາວປູກເຂົ້າບໍ່? ມື້ເຈາະເຕດອຍ ເຈາະເຕ ເຕໄປ ຂາຍນາໃນສະ ແຕ່ວ່າເພິ່ນປູກຢູ່ ປູກໜ້ອຍໜຶ່ງ ປູກໜ້ອຍໜຶ່ງ. ທີ່ລາວເອງບໍ່ນ້ອງຊາຍ? ບໍ່ ທີ່ເຂົາເຈົ້າ. ອໍ ປູກທີ່ເຂົາເຈົ້າບໍ່? ໂດຍ ແຕ່ເຂົ້າໝົດຕາຍເພິ່ນວ່າ. ເຂົ້ານ້ຳຖ້ວມບໍ່? ນ້ຳຖ້ວມດອຍເມີ ດາລຸດດອຍເມີ ຫຼືວ່າມັນບໍ່ອອກ? ດາລຸດດອຍເມີ. ໂດຍ ແມ່ນ ນ້ຳຖ້ວມ. ໂດຍ ໂດຍ ຖ້ວມແນ່ ໝົດຕາຍແລ້ວ ຕາຍແລ້ວ ຕາຍເບິດເນາະ. ໂອ້ຍ ພີ່ນ້ອງເອີຍ ອ້າວ ເປັນຕາອີ່ຕົນເພິ່ນ ພີ່ນ້ອງ ຢູ່ກັນສອງຄົນເນາະ ຢູ່ກັບລູກ ພີ່ນ້ອງເອີຍ ທາງ ລາວຊື່ຈັ່ງໃດກໍ ກີ້ນີ້ລືມຊື່ລາວແລ້ວ. ຊື່ຫວັນໃຈ. ຮະ? ອັນນີ້ຕຸງ ອາຕຸງນັ້ນເນາະ. ເອົາ ພີ່ນ້ອງເອີຍເນາະ ໂອ້ ໂຊລາເຊວກໍມີຢູ່ຊະເນາະ. ໃຜເອົາມາໃຫ້ໂຊລາເຊວນະ? ເນື້ອອ່ອນແມ່ນ ລູກຊາຍ. ລາວຊື້ເອງ ອັນນ່າ ລາວຂາຍແຄມ. ອໍ ຂາຍແຄມໄດ້ ອັນນ່າ ໂຊລາເຊວອັນໜຶ່ງເນາະ ພໍໄດ້ແສງສະຫວ່າງ ພີ່ນ້ອງເອີຍ. ໂອ້ຍເນາະ ນອນກັນແບບນີ້ເລີຍ ຝົນຕົກຄູ່ມື້ ພີ່ນ້ອງເອີຍ ຢູ່ແທບຊິບໍ່ໄດ້ເລີຍ ປຽກເປຍແບບນີ້ເລີຍ. ຝົນຕົກບໍ່ເຊົາ. ອັນນັ້ນເຂົ້າບໍ່ ອັນນັ້ນນະ ທີ່ປົກມ້ຽນນະ? ເຂົ້າທີ່ວ່າບ່າວບຸນສາລະວັນເພິ່ນເອົາມາໃຫ້ຫັ້ນບໍ່? ເມີຍໄລ່ຕິເຮົາເມີຍ. ຮູ້ຈັກຢູ່ບໍ່ບ່າວບຸນສາລະວັນນະ? ເມີຍດັກເທປະນາຍມາຕັດເລີຍ ເອົານີ້ຄືເອົາຕັດ ເຈົ້າຈະເວົ້າ. ຖ້າບໍ່ມີແບບຄົນແປໃຫ້ນີ້ ແບບບໍ່ຮູ້ເລີຍ ທາງເຮົາກໍໄດ້ ຖ່າຍທຳນີ້ກໍແບບແທບຊິແບບໄປບໍ່ໄດ້ເລີຍໄດ໋ ພີ່ນ້ອງເອີຍເນາະ. ທາງແມ່ຕູ້ 10 ປີນີ້ເນາະ ແລ້ວກໍລູກອາຍຸ 6 ປີ ພີ່ນ້ອງເອີຍເນາະ ໜ້າຊິກວ່າຫັ້ນແຫຼະ. ອັນນີ້ເຖົ້າ 6 ປີ ອັນນີ້ແມ່ 10 ປີ. ແມ່ນ ແມ່ 10 ປີ ລູກ 6 ປີ ພີ່ນ້ອງເອີຍເນາະ. ເອົ້າ ຈະເອົາລູກຕັ້ງແຕ່ອາຍຸ 6 ປີບໍ່? ບໍ່ແມ່ນຈະເອົາລູກແຕ່ອາຍຸ 4 ປີບໍ່? ເອີເນາະ ນ້ອງໄຊນີ້ເອົາໃຫ້ນ້ອງເພິ່ນແດ່ ໃຫ້ນ້ອງຫວັນໃຈແດ່ເນາະ. ນ້ອງ ນັ້ນເອົາໄປເບິ່ງ ຂອບໃຈອັນເວີຍ. ໂດຍ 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 ເອົາໄວ້ລວກກິນເດີ. ມີແມ່ຕູ້ເອີຍ ໄປ ອັນຢູ່ ມັກກິນຢູ່ບໍ່ໝີ່ນະ? ຢູ່ດີມີແຮງ. ໂດຍ ຂອບໃຈຫຼາຍໆ. ລ່ຳລວຍໄປ ລ່ຳລວຍ. ສາທຸໄປ ສາທຸ ນົບອາໄຕໄປເຈີ ກໍສາທຸ. ຖ້າເພິ່ນເວົ້າອັນນັ້ນ ແບບວ່າຮູ້ຈັກພາສາລາວຫຼາຍກວ່ານີ້ກໍຄືຊິດີຢູ່ພີ່ນ້ອງເນາະ ນ້ອງຊາຍເນາະ. ໂດຍ ແບບວ່າກໍຄືແບບຖ້າຂ້ອຍເຂົ້າມານີ້ ຂ້ອຍມາຖ່າຍນ້ອງເພິ່ນນີ້ແບບໄດ້ຢູ່ບໍ່ 2 ນາທີ ຄັນວ່າບໍ່ມີຄົນແປໃຫ້ ຄືແບບ ໂອ້ຍ ບໍ່ໄດ້ດອກ ບໍ່ໄດ້ ບໍ່ໄດ້ ໄປບໍ່ລອດແນ່ນອນພີ່ນ້ອງເອີຍເນາະ. ຕ້ອງກັບຄືນ. ແຕ່ກີ້ແຕ່ກ່ອນນີ້ ອັນຊຸມນ້ອງໄມ້ນີ້ຍັງໄຄເດ້ ຊຸມນ້ອງໄມ້ນີ້ຍັງເວົ້າໄດ້ແດ່ ເພາະວ່າມີນ້ອງເພິ່ນກໍມີລ່າມຄືກັນຫັ້ນແຫຼະພີ່ນ້ອງ ແຕ່ວ່າແບບເຮົາຄ່ອຍລົມໄປທຸກມື້ທຸກມື້ ແບບວ່າຊຶມ ເພິ່ນກໍໜ້າຊິ ແມ່ນ ເພິ່ນກໍໜ້າຊິເປັນເອງ. ຂ້ອຍກໍຄືກັນຕອນນັ້ນເນາະ. ແຕ່ນ້ອງໄຊກໍຄືກັນ ຕອນນ້າບ່າວເຂົ້າມາຕອນຕະກີ້ເນາະ ໄຊເນາະ ກໍແບບເພິ່ນກໍຍັງເກັ່ງຢູ່ໃດ໋ ນ້ອງໄຊ ເພິ່ນກໍຍັງຮູ້ຄວາມລາວຫຼາຍຫັ້ນນະ. ເພາະຕອນນັ້ນ ແຕ່ວ່າແມ່ເຮົາກໍຢູ່ ເຮົາກໍເວົ້າແຕ່ພາສາລາວຢູ່ ແມ່ນ ນະ ເຮົາກໍເປັນ. ແມ່ນ ຕອນຍັງນ້ອຍເຮົາກໍເປັນ. ຈ້ອຍກໍຈໍເນາະ ຖ່າຍຄລິບ. ເວລາຖ່າຍຄລິບບໍ່ນັ້ນເດີ. ບໍ່ຕ້ອງກະໂຍບໄອ້ບາບໄດ້. ໂອ້ຍ ພີ່ນ້ອງເອີຍເນາະ ບໍ່ ຊີວິດເນາະ ເຮືອນຊິລົ້ມແລ້ວພີ່ນ້ອງ ອັນນີ້ແມ່ຕູ້ເຮືອນເຊເນາະ. ໂດຍ ແມ່ຕູ້ 10 ປີເຮືອນເຊ ພີ່ນ້ອງເອີຍເນາະ. ທີມງານກໍເຄີຍເຂົ້າມາຖ່າຍແລ້ວພີ່ນ້ອງເອີຍເນາະ ເຂົ້າມາຖ່າຍມາ ອັນນ່າ ຖ່າຍທຳໃຫ້ FC ເບິ່ງນຳກັນ. ເພິ່ນເວົ້າເນາະ ເພິ່ນນອນຢູ່ນີ້ ເພິ່ນຢ້ານ ເພິ່ນວ່າ. ຢ້ານບໍ່? ຢ້ານເຮືອນລົ້ມແລ້ວ. ຢ້ານເຮືອນລົ້ມເນາະ. ເອົາ ຄຸມື້ນີ້ນອນຢູ່ໃສຊະ? ນອນໝ່ອງນີ້. ນອນໝ່ອງນີ້. ລູກຊາຍນອນໝ່ອງໃດຊະ? ແລະແມ່ເບະຕາຍ ແລະໄປແລ້ວ ນອນຢູ່ນີ້. ລູກຊາຍນອນຢູ່ມຸມນັ້ນ. ເອົ້າ ຄືບໍ່ເຫັນມີຜ້າປູຊະ? ນີ້ເດ້ ນອນຢູ່ເທິງ. ນອນຢູ່ເທິງຊະນ້ອງຊາຍ? ນີ້ເດ້ ເທິງກະສອບມັນນະ. ໂດຍ. ອໍ ນອນຢູ່ເທິງກະສອບນັ້ນເລີຍບໍ່? ເທິງກະສອບເຂົ້າ. ກະສອບເຂົ້ານີ້. ໂດຍ. ໂອ້. ໂອ້ຍ ພີ່ນ້ອງເອີຍເນາະ ເປັນຕາອີ່ຕົນເນາະ ເຮືອນເພິ່ນກໍສຸດໆເລີຍພີ່ນ້ອງເນາະ ຄືຊິເປັນຫຼັງດຽວເນາະ ທີ່ວ່າແບບນີ້ນະພີ່ນ້ອງເອີຍເນາະ ໃກ້ຫັ້ນກໍຄືຊິບໍ່ໜັກປານໃດຫັ້ນນະ. ໂດຍ ເຮືອນນ້ອງຫວັດໃຈນີ້ຖືວ່າແບບສຸດໆເລີຍເນາະ ເສຍດາຍເພິ່ນເວົ້າພາສາລາວບໍ່ຄ່ອຍໄດ້ປານໃດພີ່ນ້ອງເອີຍເນາະ. ເວົ້າແບບບໍ່ຄ່ອຍເກັ່ງ ເວົ້າບໍ່ຄ່ອຍເກັ່ງເນາະ ເວົ້າໄດ້ຢູ່ ອັນສະບາຍດີຫາໄດ້ຢູ່ ລາວເວົ້າໄດ້ກັບຜູ້ອື່ນ ແຕ່ນະບ່າວຢ້ານລາວບໍ່ລຶ້ງ ແມ່ນບໍ່? ກັບບ່າວບຸນສາລະວັນລາວກໍເວົ້າໄດ້ ເວົ້າໄດ້ຢູ່ ແຕ່ວ່າບໍ່ ແບບເວລາຕອບຄຳຖາມກໍຍັງບໍ່ປານໃດຫັ້ນນະ. ໂດຍ ຍັງຢາກອາຍຂ້ອຍບໍ່? ຮະ? ມັນກໍມາອັນບໍ່ ມັນລະເລັກ ມັນລະໄມ່ດັງໄປແລ້ວ ຕະເບີນ ແລ້ວຄັນເຮົາມານີ້ລາວບໍ່ເວົ້າພາສາລາວ ຄັນເວົ້າໄປຜູ້ດຽວນະບ່າວລາວເວົ້າ ວ່າມີລ່າມແປແລ້ວລາວບໍ່ຢາກເວົ້າ. ອ້າວ ກໍຕ້ອງເວົ້ານຳແຫຼະ ເວລານະບ່າວເວົ້ານະ ກໍຕ້ອງລົມນຳນະບ່າວນຳແຫຼະ ຈະເວົ້າພາສາລາວໄດ້ເດ້. ໂອ້ຍ ພີ່ນ້ອງເອີຍເນາະ ແມ່ນີ້ບໍ່ຮູ້ເລີຍບໍ່ ແມ່ນີ້ເວົ້າພາສາລາວນີ້ ບໍ່ໄດ້ຍິນເລີຍ ລາວວ່າບໍ່ໄດ້ຍິນ ບໍ່ໄດ້ຍິນເລີຍເນາະ. ເອົາ ກໍໂອເຄຊະພີ່ນ້ອງເອີຍເນາະ ດຽວຈັ່ງວ່າກັນໃໝ່ອີກເທື່ອໜຶ່ງເນາະ. ເຮືອນຊານລານແປ້ນເພິ່ນກໍຊິປະມານນີ້ແຫຼະເດີພີ່ນ້ອງເດີ ຄັ້ງແລກທີ່ວ່າເຮົາເຂົ້າມາຖ່າຍທຳນ້ອງຫວັດໃຈເພິ່ນ ມາກໍມີນ້ອງໄຊເພິ່ນເປັນລ່າມແດ່ພີ່ນ້ອງ ກໍດີເນາະ ຖ້າບໍ່ມີນ້ອງໄຊນີ້ແຍ່ເລີຍເຮົາພີ່ນ້ອງເອີຍເນາະ. ເອົາ ນະບ່າວໄປປະເດີນ້ອງເດີ ເອົາ ສະບາຍດີເດີ ເອົາ ຢູ່ດີມີແຮງ ສູ້ໆເດີ. ໂດຍໆ ໄປນ້ອງໄຊໄປ ໂດຍ ສະບາຍດີເດີ ສະບາຍດີເດີ ສະບາຍດີເດີ. ໂດຍ ມາທາງນ້ອງໄຊເພິ່ນກະລົງມາແລ້ວພີ່ນ້ອງເອີຍເນາະ ຄ່ອຍໆໄດ້ໄຊເອີຍ ຖ້າຮັບເຮົາເດີ. ໂອ້ ນະບ່າວຈັກຊິຮັບຫຍັງແຫຼະເຈົ້າ. ໄປ ຮຽບຮ້ອຍ ໂອເຄ ພີ່ນ້ອງເອີຍ ເນາະ ໂລ່ງອົກທັນທີພີ່ນ້ອງເອີຍ. ອໍ ເນາະ ໄຊເນາະ ໄດ້ລົງຈາກເຮືອນເພິ່ນ ສຸດໆເລີຍ. ໂດຍ ນີ້ກະ ນ້ອງເພິ່ນ ໃກ້ຊິລົ້ມແຫຼະ ນ້ອງເພິ່ນນອນອັນຢູ່ໃນອັນນັ້ນບໍ່ກິນນະ. ໂດຍ ນອນໃນກະສອບເຂົ້າ ນອນໃນກະສອບເຂົ້າພີ່ນ້ອງ ໂດຍ ເພາະວ່າກະສອບເຂົ້າຫັ້ນນະ ເພາະວ່ານອນຢູ່ຫັ້ນບໍ່ໄດ້ເນາະ. ມັນລື່ນ ມັນລື່ນ ມັນລື່ນເນາະ. ຖືວ່າແບບ ເອົ້າ ສຸດໆ ບ້ານຫຼັງນີ້ພີ່ນ້ອງເອີຍເນາະ. ມາເບິ່ງມຸມນີ້ກ່ອນເນາະ ມຸມທີ່ວ່າເຮົາຖ່າຍຕອນແລກພີ່ນ້ອງເອີຍ ນີ້ ຈັກຊິຫາອັນແບບໃດມາປຽບທຽບພີ່ນ້ອງເອີຍເນາະ. ທາງເຮືອນນ້ອງເພິ່ນນີ້ ເບິ່ງແດ່ ອໍ ໂທ້ ພີ່ນ້ອງເອີຍເນາະ ສຸດຍອດເລີຍເນາະ ໄຊເນາະ. ໂດຍ ໂອ້ ເນາະ ຊິລົ້ມແລ້ວພີ່ນ້ອງເອີຍ. ໄປ ໂອເຄ ຢູ່ດີມີແຮງພີ່ນ້ອງ ຂອບຄຸນ FC ເບິດສູ່ຜູ້ສູ່ຄົນທີ່ມາຮັບຊົມຄລິບເດີເນາະ. ສຳລັບຄລິບນີ້ຂໍໂຕແລ້ວພີ່ນ້ອງ ພົບພໍ້ກັນຄລິບໜ້າຄລິບໃນເນາະ. ເຮົາກັບນ້ອງໄຊກໍຊິຂໍໂຕແລ້ວພີ່ນ້ອງເອີຍເນາະ. ໄປນ້ອງໄຊໄປ ໂດຍ ພີ່ນ້ອງເອີຍເນາະ. ເອົາ ສະບາຍດີປ້າລຸງເດີ ໂດຍ ສະບາຍດີເດີ ໄປພໍ້ກັນໃໝ່ພີ່ນ້ອງເອີຍເນາະ ເບິດສູ່ຜູ້ສູ່ຄົນ ຂອບຄຸນຫຼາຍໆທີ່ມາຮັບຊົມຄລິບເດີພີ່ນ້ອງເດີ.